ຳລັບຄລິບນີ້ກະຊິມາສອນເລື່ອງການຕິດຕັ້ງ Windows 7 ເນາະ ເຊິ່ງເປັນລະບົບປະຕິບັດການໜຶ່ງ. ຄືທຳອິດເຮົາເອົາແຜ່ນເຂົ້າເນາະ ແລະ ເຮົາກົດຄີຫຍັງກໍໄດ້ເນາະ ຖ້າເຮົາລົງຜ່ານແຜ່ນຈະຂຶ້ນຄືເມື່ອກີ້ນີ້ ແລະ ຫຼັງຈາກນັ້ນເນາະ ມັນຈະໃຫ້ເຮົາເລືອກວ່າເຮົາຊິເອົາຕົວໃດເນາະ. ຄືຄັນເຮົາບໍ່ເລືອກເນາະ ມັນກໍຈະເລືອກຕົວທຳອິດໃຫ້ໂດຍອັດຕະໂນມັດເນາະ. ອັນນີ້ຄືຄັນໃນກໍລະນີເຮົາລົງຜ່ານ USB ຫຍັງກະມີແຕ່ເຮົາເລືອກບູດເມນູເນາະ ໃຫ້ມັນບູດຈາກ USB ແລ້ວມັນຈະເຂົ້າມາໜ້ານີ້ເນາະ. ເລືອກເອົາຕົວທຳອິດເນາະ. ຈາກນັ້ນກະລໍມັນໂຫຼດກ່ອນແປັບໜຶ່ງເນາະ. ຫຼັງຈາກດາວໂຫຼດແລ້ວແລ້ວເນາະ ມັນໂຫຼດແລ້ວແລ້ວ ມັນຈະເຂົ້າມາໜ້ານີ້ເນາະ. ໃນນີ້ເຮົາເລືອກເປັນໄທເນາະ ເພື່ອໃຫ້ມັນສາມາດຮອງຮັບກັບພວກໂປຣແກຣມທີ່ເປັນພາສາໄທໄດ້ເນາະ. ກົດ next ເນາະ install now ຈາກນັ້ນກະລໍມັນໂຫຼດແປັບໜຶ່ງເນາະ. ເຫດຜົນທີ່ເຮົາເລືອກເປັນໄທກີ້ນີ້ ເພື່ອໃຫ້ມັນຮອງຮັບພາສາໄທ ຄືວ່າເນາະ ຄືຕົວຢ່າງໃນກໍລະນີວ່າເຮົາ ຄືໂປຣແກຣມຄາຣາໂອເກະ ສົມມຸດນະ ຄັນເຮົາບໍ່ເລືອກນີ້ເປັນໄທ ແລ້ວເຮົາໄປພິມ ມັນຈະເປັນຕົວໜັງສືຕ່າງດ້າວ ເຮັດໃຫ້ເຮົາອ່ານບໍ່ເຂົ້າໃຈເນາະ. ຕໍ່ມາຈະເປັນໜ້າເລືອກຮູບແບບລະບົບປະຕິບັດການເນາະ. ຄືໃນນີ້ຈະເປັນແຜ່ນ Windows 7 ທີ່ລວມມີຫຼາຍ edition ຢູ່ນຳກັນເນາະ. ຄືຈະເປັນມີ Windows 32 ບິດເນາະ ຄືໂຕ 86 ນີ້ໝາຍເຖິງ 32 ບິດ ແລະ ໂຕ 64 ໝາຍເຖິງ Windows 64 ບິດ. ໃນທີ່ນີ້ເນາະ ເຮົາຄັນຕ້ອງການ 32 ບິດ ກໍເອົາຕົວນີ້ເນາະ Windows 7 Ultimate 32 ບິດ ແລະ ຕົວນີ້ເປັນ Windows 7 Ultimate 64 ບິດເນາະ. ຄືໃນທີ່ນີ້ເຮົາຈະເລືອກເອົາ Windows 7 Ultimate 64 ບິດເນາະ ກົດ next I accept ເນາະ next custom advanced ເນາະ. ຄືເຮົາເຂົ້າມາໜ້ານີ້ເນາະ ກໍຄືຄັນເປັນຄອມທົ່ວໄປເນາະ ກະຈະມີໜ້າຕາປະມານນີ້ເນາະ ຍົກເວັ້ນບາງເຄື່ອງທີ່ອາດຈະມີຊ່ອງທີ່ຕ່າງໄປຈາກນີ້ເນາະ. ຄືກ່ອນເຮົາຊິລົງ ເຮົາຄວນສັງເກດດີໆວ່າຊ່ອງໃດມັນເປັນຊ່ອງ C ເນາະ. ຖ້າໃນກໍລະນີທີ່ວ່າເຮົາບໍ່ໄດ້ຕັ້ງຊື່ຊ່ອງເນາະ ມັນຈະຂຶ້ນແບບນີ້ disk 0 partition 1. ຖ້າເຮົາໃສ່ຊື່ຊ່ອງ ມັນຈະຂຶ້ນວ່າ disk 0 ແລ້ວກໍຕາມດ້ວຍຊື່ຂອງຊ່ອງເນາະ ຈະເຮັດໃຫ້ເຮົາງ່າຍໃນການເລືອກ. ແຕ່ອັນນີ້ເນາະ ການທີ່ເຮົາຈະສັງເກດວ່າອັນໃດເປັນຊ່ອງ C ໃຫ້ເຮົາເບິ່ງທີ່ຄວາມຈຸເນາະ. ຄືຄອມປົກກະຕິທົ່ວໄປຄວາມຈຸຈະ 100 ກິກສຳລັບຊ່ອງ C ແລະ ສຳລັບຊ່ອງ D ກໍຄືແລ້ວແຕ່ຂະໜາດຂອງຮາດດິສເນາະ ບາງຄົນກໍມີຮອດຊ່ອງ E ເນາະ. ໃຫ້ເຮົາສັງເກດອີກໝ່ອງຄືໝ່ອງ type ນີ້ເນາະ. ໂດຍປົກກະຕິແລ້ວຊ່ອງ C ມັນຈະມີຄຳວ່າ system ເນາະ. ຄັນມີ system ນີ້ໃຫ້ເດົາໄວ້ເລີຍວ່າໜ້າຈະເປັນຊ່ອງ C ແລ້ວກໍບວກກັບມາເບິ່ງວ່າຂະໜາດຊ່ອງມັນເທົ່າໃດເນາະ. ຄັນວ່າ 100 200 ເມັກ ແມ່ນເປັນໄປບໍ່ໄດ້ທີ່ຈະເປັນຊ່ອງ C ເນື່ອງຈາກວ່າຊ່ອງ C ມັນຕ້ອງເກັບລະບົບປະຕິບັດການເນາະ ມັນຕ້ອງມີຂະໜາດຢ່າງໜ້ອຍຕ້ອງລະດັບ 10 ກິກຂຶ້ນເມືອ. ຖ້າຂະໜາດນ້ອຍກວ່ານັ້ນ ແລະ ຂຶ້ນວ່າ system ສະແດງວ່າຕົວນັ້ນບໍ່ແມ່ນຊ່ອງ C ເນາະ ແຕ່ວ່າເປັນຊ່ອງຂອງລະບົບ. ໃຫ້ເຮົາສັງເກດດີໆເນາະ ບ່ອນນີ້ມັນຂຽນວ່າກິກກະໄບເນາະ GB. ບາງອັນໄປເຫັນວ່າ 100 MB ຄິດວ່າເປັນ 100 ກິກ ບໍ່ແມ່ນເນາະ ຕົວນັ້ນ 100 ເມັກເນາະ. ຄືໃນທີ່ນີ້ເນາະ ດຽວຊິເຮັດໃຫ້ເບິ່ງວ່າຄັນໂດຍປົກກະຕິທົ່ວໄປເນາະ ເຮົາມີແຕ່ເລືອກແນວນີ້ format ເນາະ ແລ້ວກະລໍມັນ ແລ້ວກະກົດ next ເພື່ອຕິດຕັ້ງໄດ້ເລີຍເນາະ. ແຕ່ຂ້ອຍຊິເຮັດໃຫ້ເຮົາໄດ້ ເຮົາຈະລອງເຮັດໃຫ້ເບິ່ງອີກແບບໜຶ່ງເນາະ ຄືວ່າມັນຈະມີນີ້ 100 ເມັກນີ້ ເຮົາສັງເກດເນາະ 100 ເມັກ system ຄືກັນເນາະ ແຕ່ວ່າມັນບໍ່ແມ່ນຊ່ອງ C ເນາະ ຕົວນີ້ system reserve ນີ້. ຖ້າເຮົາບໍ່ຕ້ອງການ system reserve ນີ້ ເຮົາຢາກລວມກັນນະ ສອງອັນນີ້ ເພາະ system reserve ນີ້ເປັນຊ່ອງຂອງລະບົບເນາະ ຄັນເວລາເຮົາເຂົ້າໄປແລ້ວ ມັນຈະບໍ່ເຫັນຫຍັງດອກເນາະ. ຕົວນີ້ເນາະ ຈະເປັນຊ່ອງ C ເວລາທີ່ເຂົ້າໄປ. ຄືຖ້າເປັນໃນກໍລະນີນີ້ເນາະ ໃຫ້ເຮົາເນັກເລີຍກໍໄດ້ເນາະ ຖ້າເຮົາຕ້ອງການ ຫຼືວ່າເຮົາຟໍແມັດໝ່ອງນີ້ກ່ອນ ແລ້ວກໍເນັກເນາະ. ແຕ່ວ່າຄືຂ້ອຍຈະສອນແບບວ່າໃຫ້ໃຊ້ຊ່ອງ C ໃຫ້ມັນເປັນອັນດຽວເນາະ ບໍ່ໃຫ້ມັນມີສອງອັນແບບນີ້ ຄືມັນຈຶ່ງສະດວກເວລາເຮົາແບັກອັບເນາະ. ວິທີການກໍຄືໃຫ້ເຮົາດີລີດຊ່ອງ C ນີ້ອອກກ່ອນເນາະ ດີລີດອອກ. ຈາກນັ້ນເຮົາມາຟໍແມັດໂຕຊິສເຕັມຣີເຊີບ ຟໍແມັດຊິສເຕັມຣີເຊີບ. ຈາກນັ້ນກົດເອັກເທນເນາະ ເພື່ອຂະຫຍາຍພື້ນທີ່ໃສ່ກັບຕົວວ່າງເນາະ. ເຮົາສັງເກດບ່ອນວ່າອັນອາໂລເຄດສະເປສ ມັນໝາຍຄວາມວ່າຕົວນີ້ເປັນພື້ນທີ່ວ່າງເນາະ. ພື້ນທີ່ວ່າງໝາຍເຖິງພື້ນທີ່ທີ່ບໍ່ທັນໄດ້ມີການເອົາໄປໃຊ້ງານ ຄວາມໝາຍຄືບໍ່ທັນໄດ້ແບ່ງໃຫ້ຊ່ອງໃດເນາະ. ສະນັ້ນເຮົາຈະມາລວມໃສ່ກັບຕົວຊິສເຕັມນີ້ ເພື່ອໃຫ້ມັນເປັນອັນດຽວກັນເນາະ. ກົດແອັບພລາຍ ໂອເຄ. ຫຼັງຈາກແລ້ວແລ້ວເນາະ ເຮົາສັງເກດເຫັນບໍ່ ຊິສເຕັມນີ້ ຕົວນີ້ຈະໝາຍເຖິງວ່າເປັນຊ່ອງ C ເນາະ. ໃຫ້ເຮົາກົດເນັກ ຈາກນັ້ນເຮົາກໍລໍມັນເນາະ ລໍໃຫ້ມັນແລ່ນ ແລ່ນຈົນເຕັມ 100% ແລ້ວມັນຈະຣີສະຕາດເອງມັນ. ລໍມັນເນາະ ໃກ້ຊິເຕັມ 100 ແລ້ວຕອນນີ້. ຄືມັນຈະດົນສຸດໃນອັນຕົວແຖວທີສອງນີ້ເນາະ expanding window file ນີ້ ຕົວອື່ນມັນກໍບຸດດຽວເນາະ. ເຕັມ 100 ແລ້ວ. ຫຼັງຈາກນັ້ນຄອມມັນກໍຈະຣີສະຕາດເນາະ ຄືເຮົາລໍມັນ ມັນກໍນັບຖອຍຫຼັງ. ເຮົາຢາກຣີສະຕາດເລີຍ ກົດນີ້ກໍໄດ້ເນາະ ປຶບ ມັນກໍຈະຣີສະຕາດເຄື່ອງ. ໃນຂັ້ນຕອນນີ້ເຮົາບໍ່ຕ້ອງໄປກົດຄີບອດອີກເນາະ ເພາະດຽວມັນຈະເປັນການເຂົ້າໄປຕິດຕັ້ງໃໝ່ເນາະ. ເຮົາຕ້ອງລໍມັນກ່ອນຢູ່ນີ້ເນາະ. ມັນກໍຊິຕິດຕັ້ງຕໍ່ໄປອີກເນາະ ກໍມີແຕ່ລໍຈົນມັນສຳເລັດແລ້ວເນາະ. ຄືຫຼັງຈາກນີ້ມັນຈະຣີສະຕາດອີກສອງເທື່ອເນາະ. ດຽວເຮົາຈະຕັດວິດີໂອໄປຍັງຕອນທີ່ມັນແລ້ວເລີຍເນາະ ມີແຕ່ເຮົາປະມັນເນາະ ຈົນກວ່າຈະຮອດຂັ້ນຕອນຕໍ່ໄປ. ນີ້ເນາະ ຫຼັງຈາກມັນແລ້ວເມື່ອກີ້ນີ້ ມັນກໍມາໜ້າຕິດຕັ້ງ. ນີ້ຄືຮອດໜ້ານີ້ເນາະ. ຄືເມື່ອຮອດໜ້ານີ້ແລ້ວກໍໃຫ້ເຮົາປ້ອນໃສ່ຂໍ້ມູນ ນີ້ກໍຄືຊື່ຂອງຜູ້ໃຊ້ເນາະ ຫຼືຊື່ຂອງຢູເຊີ ເຮົາກໍໃສ່ໄປເນາະ. ສົມມຸດວ່າໃສ່ສະຫວັນ IT Solution ໃສ່ແບບນີ້ໄປເນາະ ກົດເນັກ ໃສ່ພາສເວີດເນາະ ຖ້າຕ້ອງການ ແຕ່ຖ້າບໍ່ຕ້ອງການກໍເນັກໄປເລີຍກໍໄດ້. ຕົວນີ້ຄືມັນໃຫ້ໃສ່ຄີຂອງວິນໂດເນາະ ແຕ່ໃນທີ່ນີ້ເຮົາຈະບໍ່ໄດ້ໃສ່ເນາະ. ເຮົາຕິກໝ່ອງອອໂຕເມຕິກຕົວນີ້ອອກ ຈາກນັ້ນກົດເນັກເນາະ. ໝ່ອງນີ້ເຮົາເລືອກເປັນ Use Recommend Setting ເລີຍ. ຕົວນີ້ແມ່ນເລືອກເຂດເວລາເນາະ ກໍຄືໃຫ້ເອົາ +7 ບາງກອກ ຮານອຍ ຈາກາຕາເນາະ. ຕັ້ງວັນທີ ຕັ້ງໂມງໃຫ້ມັນຖືກເນາະ ຈາກນັ້ນກົດເນັກ. ຫຼັງຈາກນັ້ນມັນກໍຊິເຂົ້າໜ້າເວລຄອມ ຖືວ່າໃກ້ສຳເລັດແລ້ວເນາະ. ດຽວຮອດເດັສທັອບກໍເປັນອັນສຳເລັດການຕິດຕັ້ງ. ສຳເລັດເນາະ ຕິດຕັ້ງ. ຕໍ່ມາບັດນີ້ຄືການທີ່ເຮົາຈະເອົາໄອຄອນຄອມພິວເຕີຫຍັງອອກມາໂຊເນາະ ເຂົ້າທີ່ເພີຊະນໍໄລເນາະ. ຈາກນັ້ນເລືອກທີ່ເຊັງເດັສທັອບໄອຄອນ ຕິກຖືກໃສ່ໄອຄອນທີ່ເຮົາຕ້ອງການຢາກໂຊເນາະ. ຄືສົມມຸດເຮົາຈະເອົາປະມານນີ້ເນາະ ສາມອັນ ກົດແອັບພລາຍ. ໂອເຄ ໃນນີ້ທີມເນາະ ເລືອກເອົາໃຫ້ໄດ້ທີມຕົວໃດ. ໄອຄອນອອກມາໂຊແລ້ວ. ຕໍ່ມາບັດນີ້ເຮົາຢາກເພີ່ມພາສາລາວເນາະ ແລ້ວກະປັບປຸ່ມໃນການປ່ຽນຫັ້ນນະ. ເພາະວ່າປົກກະຕິມັນຈະໃຫ້ກົດຊິບກັບອອລເທີເນັດ ເພື່ອໃຊ້ສຳລັບການປ່ຽນພາສາເນາະ. ດຽວເຮົາຊິມາຕັ້ງຄ່າເນາະ. ໃນທີ່ນີ້ເນາະ ເຮົາຈະແອັດເອົາພາສາລາວເຂົ້າມາ ເຮົາກົດທີ່ແອັດເນາະ ແລ້ວກະເລື່ອນຫາພາສາລາວ. ນີ້ເນາະ ລາວ PDR ຕິກຖືກໃສ່ເນາະ ກົດໂອເຄ ນີ້ມາແລ້ວລາວ. ບາດນີ້ອັນໂຕນີ້ໝາຍເຖິງເລືອກພາສາທີ່ຈະເອົາເປັນຫຼັກເນາະ ໃນທີ່ນີ້ເອົາອັງກິດເນາະເປັນຫຼັກ ຄືເວລາເຮົາເປີດວິນໂດເຂົ້າມາແລ້ວ ເຮົາຈະໄດ້ພາສາອັງກິດກ່ອນເນາະ ຖ້າຢາກໄດ້ພາສາອື່ນ ເຮົາຕ້ອງໄປປ່ຽນເອົານຳຫຼັງ. ຈາກນັ້ນມາທີ່ໂຕນີ້ເນາະ ເພື່ອປ່ຽນປຸ່ມໃນການປ່ຽນພາສາເນາະ ກົດທີ່ Change Key Sequence ເລືອກເປັນ Grave Accent ເນາະ ຫຼືວ່າຕົວໜອນ ເພື່ອໃຊ້ໃນການ Switch Input Language ຄືປ່ຽນພາສາໃນການປ້ອນ. ແລ້ວກົດໂອເຄ ກົດໂອເຄອີກເທື່ອໜຶ່ງ. ເຮົາມາເບິ່ງພາສາ ມີແລ້ວພາສາລາວ. ເຮົາທົດລອງກົດໃນຄີບອດເນາະ ກົດປຸ່ມຕົວໜອນເພື່ອປ່ຽນ ປ່ຽນໄດ້ແລ້ວເນາະ. ສຳລັບການຕິດຕັ້ງ Windows 7 ກໍຈະເບິດເທົ່ານີ້ເນາະ. ສຳລັບການແຄຣັກ ດຽວອາດຊິເຮັດອີກຄລິບໜຶ່ງເນາະ ງ່າຍໆ ສັ້ນໆ ແຄຣັກ Windows ດຽວເຮົາຊິສອນໃໝ່.